ທັກທາຍສະບາຍດີເນາະທຸກຄົນເນາະ. ມື້ນີ້ຂ້ອຍກໍມີຄວາມຮູ້ເລັກໆນ້ອຍໆເນາະ ຊິມາແນະນຳທຸກຄົນເນາະ ກັບເລື່ອງການສ້າງລາຍໄດ້ຂອງເຟສບຸກນີ້ແຫຼະ ການກອກຂໍ້ມູນເສຍພາສີກັບກອກຂໍ້ມູນຮັບລາຍໄດ້ຈາກເຟສບຸກນັ້ນແຫຼະ. ສິ່ງທີ່ເຮົາຕ້ອງມີກໍຄືນີ້ແຫຼະ ພາສປອດກັບບັນຊີທະນາຄານ ຕ້ອງເປັນຊື່ຂອງເຮົາເອງເດ້ເນາະ ຊື່ຂອງເຮົາເອງທັງສອງຢ່າງໃຫ້ມັນຕົງກັນຫັ້ນນະ. ແລ້ວກໍທີ່ສຳຄັນກໍຄືລະຫັດຂອງເຟສບຸກເນາະ ຈຳໃຫ້ໄດ້ຕົວນີ້ເນາະ. ບາງຄົນອາດຈະຕັ້ງເຟສບຸກມາແຕ່ດົນແລ້ວເນາະ ກໍເລີຍລືມຫຍັງຫັ້ນນະ ກໍໄປແກ້ໄຂບ່ອນນີ້ໃຫ້ມັນແລ້ວກ່ອນເນາະ ຈຳໃຫ້ມັນໄດ້ເນາະ. ກໍມີຫຼັກໆກໍສ່ຳນີ້ແຫຼະເນາະ. ໂອເຄ ໄປເບິ່ງກັນເລີຍເນາະ. ໂອເຄເນາະ ໃນກໍລະນີນີ້ມັນກໍຂຶ້ນມາໃຫ້ຕັ້ງຄ່າໃໝ່ເນາະ ເຮົາກໍຕັ້ງຄ່າໄປເລີຍເນາະ ກໍໃສ່ຊື່ ໃສ່ວັນເດືອນປີເກີດໃຫ້ຖືກຕ້ອງເນາະ ຖ້າມີນາມສະກຸນກໍໃສ່ເປັນນາມສະກຸນເນາະ ແຕ່ວ່າອັນນີ້ບໍ່ມີ ກໍເລີຍບໍ່ມີນາມສະກຸນ ກໍໃສ່ເປັນຂີດໄປ ນີ້ກໍໃສ່ໃຫ້ຖືກຕ້ອງເນາະ. ຄລິບນີ້ອາດຈະຍາວແດ່ໜ້ອຍໜຶ່ງເນາະ. ນີ້ກໍກວດເບິ່ງໃຫ້ມັນຮຽບຮ້ອຍເນາະ. ໃນສ່ວນຂອງທີ່ຢູ່ຫຼັກນີ້ກໍຄື ເຮົາຢູ່ຮ້ານໃດເນາະ ຢູ່ຮ້ານໃດ ຢູ່ບ້ານເຖົ້າແກ່ ຢູ່ອັນນັ້ນກໍໃສ່ໄປເນາະ ແຕ່ວ່າຕ້ອງແປໃຫ້ເປັນພາສາອັງກິດທັງໝົດເດ້ເນາະ. ແຕ່ວ່ານີ້ຂ້ອຍກໍແປຮຽບຮ້ອຍແລ້ວແຫຼະ. ໃນສ່ວນຂອງເມືອງນີ້ກໍຊິເປັນເອົາເຂດເນາະ ຖ້າເຮົາວ່າເຮົາຢູ່ໃນກຸງເທບນີ້ເນາະ ວ່າມັນບໍ່ໄດ້ເປັນເມືອງເນາະ ຢູ່ກຸງເທບ ລະຫັດໄປສະນີກໍໃສ່ໄປໃຫ້ມັນຖືກເນາະ ເຂດໃຜເຂດມັນ. ນີ້ກໍໃສ່ເບີໂທ ຈີເມວເນາະ. ໃນສ່ວນນີ້ກໍເປັນເບີໂທກັບຈີເມວ ແລ້ວກໍໝາຍເລກປະຈຳຕົວຜູ້ເສຍພາສີນີ້ກໍຄືເລກຂອງພາສປອດເຮົານັ້ນແຫຼະເນາະ ໃສ່ເຂົ້າໄປ ແຕ່ວ່າບໍ່ຕ້ອງຍະວ່າງເດ້ເນາະ ລະຫວ່າງຂອງ PA ນະ ແລ້ວກໍຂຽນໄປເລີຍເນາະ ໃສ່ຕົວເລກໄປເລີຍ. ນີ້ກໍກົດໄປຕໍ່ໄປເນາະ. ໂອນຜ່ານທະນາຄານ 25 USD ນີ້ ຖ້າມັນບໍ່ໄດ້ ເຮົາກໍປ່ຽນມາເປັນໂຕ 100 ຫຼຽນກໍໄດ້ເນາະ. ເບິ່ງຊື່ເບິ່ງຫຍັງໃຫ້ມັນຖືກຕ້ອງນະ. ລະຫັດສະວິບນີ້ກໍຄືໄປເອົາຢູ່ກູເກີນເນາະ ກໍໄປຄົ້ນເອົາລະຫັດນີ້ ໄປຄົ້ນເອົາຂອງທະນາຄານໃດກໍໄປເບິ່ງເອົາເລີຍເນາະ. ພິມນີ້ເຂົ້າໄປ ນີ້ກໍຄືຂອງຂ້ອຍກໍຊິເປັນກະສິກອນເນາະ ກໍຄືແບບນີ້ເລີຍ ມັນກໍຊິມາຂຶ້ນໃຫ້ບອກເນາະ. ເຮົາກໍກົດຄັດລອກມາເລີຍເນາະ ໃນສ່ວນນີ້ກໍຄັດລອກມາແລ້ວກໍມາວາງເລີຍ. ໂອເຄ ໃສ່ໝາຍເລກທະນາຄານເຂົ້າໄປ ກວດສອບໃຫ້ມັນຖືກຕ້ອງ. ເບິ່ງຊື່ເບິ່ງຫຍັງໃຫ້ມັນຖືກຕ້ອງເນາະ. ຄລິບນີ້ອາດຊິຍາວໄປເນາະ ຍາວແດ່ ເພາະວ່າເຮັດແບບໃຈເຢັນໆເນາະ ໃຈເຢັນໆ ອ່ານເບິ່ງໃຫ້ມັນລະອຽດ ເຮັດຄວາມເຂົ້າໃຈນຳມັນໄປພ້ອມຫັ້ນນະ ຊິໄດ້ຮູ້ວ່າແບບໃດແບບໃດແດ່. ອັນນີ້ກໍຄືມັນບໍ່ໄດ້ເນາະ ໂຕນີ້ ກໍຊິໄດ້ປ່ຽນໄປເປັນໂຕ 100 ຫຼຽນເນາະ. ຖ້າມັນຂຶ້ນແບບນີ້ ຂຶ້ນຜິດພາດແບບນີ້ກໍ ມັນກໍຊິມີໂຕ 100 ຫຼຽນ ມັນຊິມີໃຫ້ໃສ່ໝາຍເລກທະນາຄານສອງຊ່ອງ ໂຕນີ້ ເຮົາກໍໃສ່ເຂົ້າໄປເລີຍເນາະ. ໂຕນີ້ກໍຄືເກົ່າເນາະ ລະຫັດນີ້ກໍ ພະຍາຍາມເຮັດເອົາເອງເນາະ ຊິໄດ້ຮູ້ວ່າມັນເປັນແບບໃດແດ່ນະ ກອກຜິດກອກຖືກໄປເລີຍເນາະ. ແຕ່ຫຼັກໆກໍຄືທ ທຳຄວາມເຂົ້າໃຈກັບມັນນັ້ນແຫຼະ. ໂອເຄ ລຽບຮ້ອຍເນາະ. ໃນສ່ວນຕົວນີ້ກໍຊິໄດ້ກອກຂໍ້ມູນເສຍພາສີເນຍ. ໃນສ່ວນນີ້ກໍຄືໃສ່ລະຫັດຜ່ານໄປເນາະ, ແຕ່ວ່ານີ້ຂ້ອຍຢູ່ຄົນລະບ່ອນກັບນ້າສາວ ກໍເລີຍມັນຊິໄດ້ແຈ້ງເຕືອນຢູ່ອີກເຄື່ອງໜຶ່ງເນາະ ຂອງນ້າສາວ. ໂອເຄ ມາຮອດຂັ້ນຕອນນີ້ກໍໃສ່ໄປແບບເພິ່ນອ່ານເບິ່ງໃຫ້ລະອຽດເນາະ. ເຮົາບໍ່ໄດ້ເປັນພົນລະເມືອງຈາກສະຫະລັດ ເຮົາກໍບອກວ່າໄມ່ໃຊ່ໄປເລີຍເນາະ. ອ່ານເບິ່ງໃຫ້ລະອຽດ. ໃນສ່ວນນີ້ກໍຄືຂ້ອຍຊິໃຊ້ເປັນປະເທດລາວເດີເນາະ, ລະຫວ່າງປະເທດຂອງຄວາມເປັນພົນລະເມືອງນະເນາະ. ຂ້ອຍກໍອ່ານເບິ່ງໃຫ້ລະອຽດເນາະ ເພາະວ່າຢາກຮູ້ແດ່ວ່າຄວາມໝາຍມັນເປັນຈັ່ງໃດເນາະ. ເລີຍຊ້າແດ່ໜ້ອຍໜຶ່ງ, ຮຽນຮູ້ນຳມັນໄປພ້ອມເນາະ. ນີ້ກໍເຮົາກໍເລື່ອນຫາເນາະ, ເລື່ອນຫາປະເທດ ຄືປະເທດເຮົາກໍຄືປະເທດລາວເນາະ. ເມື່ອເຫັນແລ້ວກໍຄລິກໃສ່ເລີຍ. ໃນສ່ວນນີ້ກໍຄືແກ້ໄຂບໍ່ໄດ້ເນາະ, ໃນສ່ວນນີ້ມັນຂຶ້ນແບບນີ້ກໍກົດຖັດໄປເລີຍເນາະ. ເຮົາກໍພະຍາຍາມເບິ່ງໃຫ້ລະອຽດລະອຽດແດ່, ອ່ານເບິ່ງຂ້າງບົນພ້ອມ. ສ່ວນນີ້ກໍຖັດໄປເນາະ. ໃນສ່ວນນີ້ກໍໃສ່ເປັນ 0% ເນາະ ຂອງການໄດ້ຮັບການດຳເນີນການພາຍໃຕ້ສະຫະລັດອາເມລິກາເນາະ. ຂ້ອຍກໍອ່ານເບິ່ງແດ່ແຫຼະເນາະ ເພາະວ່າຢາກຮູ້ວ່າມັນມີຄວາມໝາຍວ່າຈັ່ງໃດ. ອັນນີ້ກໍໃສ່ເປັນປະເທດໄທເນາະ, ປະເທດຂອງຖິ່ນທີ່ຢູ່ທາງພາສີ ກໍຄືໃສ່ເປັນປະເທດໄທເນາະ. ເຮົາກໍເລື່ອນຫາຈົນກວ່າຊິເຫັນປະເທດໄທພຸ້ນແຫຼະເນາະ, ແຕ່ອັນນີ້ຂ້ອຍບໍ່ແນ່ໃຈ ຂ້ອຍກໍຊິແປເບິ່ງຊະກ່ອນເນາະ. ແປເບິ່ງແລ້ວກະໄລ່ເບິ່ງເນາະ ວ່າເຮົາບໍ່ເກັ່ງອັງກິດເດ້ ແຕ່ວ່າເຮົາໃຊ້ເຄື່ອງແປເອົາ. ອັນນີ້ກໍຂຶ້ນສີຂຽວ ນີ້ກໍກົດຖັດໄປເລີຍເນາະ. ນີ້ກໍໃສ່ຊື່ເນາະ ໃສ່ຊື່ ລາຍຊື່ ລາຍມືຊື່ ກໍຄືຊື່ແທ້ຂອງເຮົານັ້ນແຫຼະເນາະ ຊື່ຕາມພາສປອດນັ້ນແຫຼະ ເປັນຕົວພິມໃຫຍ່. ຂ້ອຍກໍຊິອ່ານເບິ່ງກ່ອນ ຢາກຮູ້ເນາະວ່າມັນເປັນແບບໃດແບບໃດຫັ້ນນະ ກໍຊ້າແດ່. ເຮົາກໍຊິໃສ່ຊື່ໄປຕາມນີ້ເລີຍເນາະ ແຕ່ວ່ານີ້ບໍ່ມີນາມສະກຸນ ເຮົາກໍໃສ່ໄປຂີດແບບນີ້ເນາະ ຕອນທ້າຍ. ໂອເຄ ຖັດໄປ ນີ້ກໍກວດສອບເບິ່ງໃຫ້ລຽບຮ້ອຍ. ນີ້ກໍໃນສ່ວນນີ້ກໍ ຖ້າສົງໄສບ່ອນໃດກໍຄືແປເບິ່ງເນາະ ຢາກອ່ານຢາກຮູ້ບ່ອນໃດກໍ ທີນີ້ກໍເລື່ອນໄປເລື່ອນມາຢູ່ນີ້ ວ່າຍັງສົງໄສຢູ່ນະ ຢາກເບິ່ງແບບລະອຽດລະອຽດ ເພາະວ່າດົນໆມັນຊິໄດ້ກອກເທື່ອໜຶ່ງເນາະ ກໍເລີຍຢາກຮູ້ແດ່ ກໍເລີຍອັດຄລິບມາໃຫ້ທຸກຄົນເບິ່ງນຳ. ໂອເຄເນາະ ຂຶ້ນມາສີຂຽວແບບນີ້ກໍຄືຂໍ້ມູນຄົບຖ້ວນເນາະ ຂໍ້ມູນຄົບຖ້ວນ ກໍລຽບຮ້ອຍເນາະ ບາດນີ້. ໂອເຄ ເຮົາກໍຣີເບິ່ງບາດໜຶ່ງເນາະ. ໃນສ່ວນນີ້ກໍຊິ ມັນຊິຖືກລະງັບໄປອີກປະມານ 3-4 ມື້ເນາະ